ະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສະຫຼາດໃຊ້ ສະຫຼາດລົງທຶນ. ໃນມື້ນີ້ຂ້ອຍມີຄຳຖາມຈາກທາງບ້ານ ໄດ້ຖາມກັນເຂົ້າມາວ່າ ເຮົາຄວນກູ້ຢືມເງິນເພື່ອລົງທຶນດີບໍ່? ເຈົ້າຄິດວ່າຈັ່ງໃດ ຄຳກູ້? ສຳລັບຂ້ອຍນີ້ ຂ້ອຍຄິດວ່າເຈົ້າຄວນທີ່ຈະຮຽນຮູ້ກ່ຽວກັບການກູ້ຢືມເງິນແບບສະຫຼາດ ຫຼືວ່າ smart loaning ກ່ອນໃດ໋. ການກູ້ຢືມເງິນແບບສະຫຼາດ ມັນເປັນຈັ່ງໃດ ຄຳກູ້? ຄືເຮົາຮູ້ຫັ້ນແຫຼະເນາະວ່າການກູ້ຢືມເງິນນີ້ມີຄວາມສ່ຽງ, ສະນັ້ນແລ້ວເຮົາຕ້ອງມີການຄິດໄລ່ດີໆ ແລະ ເມື່ອຢືມມາແລ້ວ ຈະກິນຟຸມເຟືອຍຄືເກົ່ານີ້ກໍບໍ່ໄດ້ຄືເກົ່າແລ້ວເນາະ. ສະນັ້ນແລ້ວມື້ນີ້ພວກເຮົາເລີຍມີຮູບເງົາສັ້ນທີ່ວ່າຈະໃຫ້ທຸກທ່ານນັ້ນໄດ້ເບິ່ງນຳກັນ. ຂ້ອຍກໍຢາກເບິ່ງເຊັ່ນດຽວກັນ. ສະນັ້ນແລ້ວພວກເຮົາທັງສອງ ພ້ອມດ້ວຍທ່ານຜູ້ຊົມ ໄປຮັບຊົມພ້ອມໆກັນເລີຍ. ແອ ຢູ່ເຮືອນບໍ່ແອ? ອ້າວ ໄປຈັ່ງໃດມາຈັ່ງໃດມາຮອດພີ້? ໂອ້ຍ ຄືຮອດໝູ່ຮອດຄູ່ແຫຼະ ຈຶ່ງມາຮອດເຮືອນຮອດຊານນະ. ອຸ້ຍ ໄປເຂົ້າໄປໃນ ເຂົ້າໄປໃນ ໄປໃນກ່ອນນະ ມາ ເອົາ ກິນນ້ຳກ່ອນ. ຂອບໃຈ. ເປັນໃດວຽກງານເພິ່ນ? ກໍທຳມະດາເລື້ອຍໆ ແລ້ວໂຕເດ? ກໍດີ ລູກຄ້າກໍຫຼາຍຂຶ້ນ. ມີຫຍັງບໍ່ນີ້ ມາຫາຮອດເຮືອນນີ້? ບໍ່ມີຫຍັງ. ແຕ່ເຮົາຊິຊື້ທົວໄປທ່ຽວ ກໍເລີຍມາຊວນໂຕ. ໂຕບໍ່ສົນໃຈໄປນຳເຮົາຫວາ? ຢ່າແຫຼະ ເຮົາຄິດວ່າເຮົາຊິຊ່ອຍວຽກຜົວເຮົາຢູ່ເຮືອນດີກວ່າ. ອີກຢ່າງນະ ລາຄາກໍຄືຊິແພງ ເຮົາບໍ່ມີເງິນຫຼາຍດອກ. ໂອ້ຍ ເຮົາກໍບໍ່ມີເງິນຫຼາຍຄືກັນ ເຮົາຊິໄປກູ້ຈຶ່ງໄປ. ໂຕຊິກູ້ເງິນເພື່ອໄປທ່ຽວນີ້ຫວາ? ກໍແມ່ນ ຖ້າເຮົາບໍ່ໄປກູ້ ເຮົາຊິເອົາເງິນໃສໄປທ່ຽວ? ຄ່າໃຊ້ຈ່າຍໃນຄອບໃນຄົວເຮົາກໍຕັ້ງບັກຫຼາຍ. ຖ້າໃຊ້ເງິນຕົວເອງກໍຄືຊິຍາກ. ມັນບໍ່ສົມເຫດສົມຜົນທີ່ໂຕຈະກູ້ຢືມເງິນເພື່ອໄປທ່ຽວແບບບໍ່ມີປະໂຫຍດ. ບໍ່ເປັນຫຍັງ ເຮົາກໍມີເງິນເດືອນພໍສາມາດຈ່າຍໄດ້ແຕ່ລະເດືອນຢູ່ ຄືຊິບໍ່ມີບັນຫາຫຍັງຕິ? ໂຕຫາກໍບອກເຮົາວ່າໂຕມີຄ່າໃຊ້ຈ່າຍຫຼາຍ. ໂຕເຮັດແບບນີ້ສ່ຳວ່າເພີ່ມລາຍຈ່າຍໃຫ້ກັບໂຕເອງຊື່ໆຕົວະ. ຖ້າວ່າຢາກໄປທ່ຽວ ໂຕກໍສາມາດທ້ອນເງິນທ້ອນຄຳໄວ້ມື້ລະເລັກລະໜ້ອຍກໍໄດ້ໄປທ່ຽວເອງ. ໂອ້ ສະບາຍດີອ້າຍພົງ. ສະບາຍດີ ເຈົ້າ ຍອດຄຸນ ບໍ່ເຫັນໜ້າເຫັນຕາເຫິງແລ້ວເນາະ. ນີ້ນະແອ ທາງພະນັກງານເອກພັດທະນາເພິ່ນໂທມາບອກວ່າເດືອນນີ້ເປັນເດືອນສຸດທ້າຍສຳລັບເງິນກູ້ຂອງພວກເຮົາເດ້. ຂ້ອຍຮູ້ແລ້ວ. ຂ້ອຍກໍດີໃຈລະ ສຸດທ້າຍມັນກໍໝົດໄປ. ສຳລັບເງິນທີ່ເຮົາກູ້ເພິ່ນມາຊື້ອຸປະກອນ ແລະ ເງິນທີ່ເຮົາໄດ້ກໍເປັນເງິນຂອງເຮົາ 100% ເນາະ. ເພິ່ນກໍຖາມຕື່ມອີກຢູ່ວ່າ ພວກເຮົານີ້ຊິກູ້ເພີ່ມບໍ່? ເຈົ້າຄິດວ່າຈັ່ງໃດ? ມີຫຍັງຈຳເປັນບໍ່? ດຽວໃຫ້ຂ້ອຍຄິດໄລ່ເບິ່ງກ່ອນວ່າໂຕໃດຈຳເປັນ. ແຕ່ຂ້ອຍຄິດວ່າເຮົາຄວນພັກໄວ້ກ່ອນບໍ? ຖ້າໄລຍະໃດໄລຍະໜຶ່ງກ່ອນ ແລ້ວເຮົາຈະຄ່ອຍກູ້ເພີ່ມອີກກໍໄດ້. ໃຫ້ທ້ອນເງິນໄດ້ກ່ອນບໍອ້າຍ? ກໍດີຄືກັນ. ເຈົ້າບໍ່ໄປວຽກຫວາ? ຂ້ອຍຫວາ? ຂ້ອຍບໍ່ມີວຽກຫຍັງນະ. ແມ່ນ ເຈົ້າມີວຽກ ໄປແມ້. ມີວຽກໄປ. ກະໄດ້ຊັ້ນນະ ມີວຽກຂ້ອຍຊິໄປວຽກຊັ້ນນະ. ໂອເຄ. ນີ້ ເຮົາກໍກູ້ຢືມເງິນຄືກັນ ແຕ່ວ່າເຮົາກູ້ຢືມເງິນເພື່ອມາສ້າງທຸລະກິດໃຫ້ກັບຄອບຄົວຂອງເຮົາ ບໍ່ແມ່ນມາເພີ່ມລາຍຈ່າຍຄືກັບໂຕ. ຄິດໃຫ້ດີໆໄດ໋. ໂຕເວົ້າຖືກ ເຮົາຊິທ່ຽວຢູ່ບ້ານເຮົານີ້ແຫຼະ ຍັງຫຼາຍບ່ອນເຮົາຍັງບໍ່ໄດ້ໄປຢູ່. ເປັນຄວາມຄິດທີ່ດີເຮົາວ່າ. ເປັນຈັ່ງໃດຕຸກຕາ ເບິ່ງກ່ຽວກັບຮູບເງົາເລື່ອງເມື່ອກີ້ນີ້ໄປແລ້ວ ໄດ້ຂໍ້ຄິດດີໆອີ່ຫຍັງບໍ່? ຂ້ອຍຄິດວ່າໄດ້ຂໍ້ຄິດດີໆຫຼາຍຢ່າງເລີຍແຫຼະ ສຳລັບການກູ້ຢືມເງິນ ເພາະວ່າການກູ້ຢືມເງິນນັ້ນມີຄວາມສ່ຽງ ເຮົາຕ້ອງມີການຄິດໄລ່ໄຕ່ຕອງໃຫ້ດີໆສາກ່ອນ ແລະ ທີ່ສຳຄັນເນາະ ເຮົາຄວນທີ່ຈະກູ້ຢືມເງິນມາເພື່ອລົງທຶນສ້າງລາຍຮັບ ບໍ່ແມ່ນການກູ້ຢືມເງິນເພື່ອມາຊື້ກິນຟຸມເຟືອຍ ເພາະວ່າມັນເປັນການຊື້ຄວາມສຸກພຽງຊົ່ວຄາວເທົ່ານັ້ນ. ຖືກຕ້ອງແມ່ນແລ້ວຕຸກຕາເນາະ ແລະ ມາຮອດຕອນນີ້ເຖິງໄລຍະສຸດທ້າຍຂອງທາງລາຍການກັນແລ້ວ ພວກເຮົາທັງສອງຄົນ ພ້ອມກັບທີມງານລາຍການສະຫຼາດໃຊ້ສະຫຼາດລົງທຶນ ຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.